ສະບາຍດີເນາະ ຄລິບນີ້ກະຊິມາເນາະ ແນະນຳວິທີການເຮັດທາກເນາະ ຂໍ້ 231 ເປັນຕົ້ນໄປເນາະ ກະຄືມາຮອດຂໍ້ 231 ນີ້ ບາງຄົນເນາະ ເປັນຄົນໃໝ່ກະຊິງົງວ່າ ເອົ້າ ມາຂໍ້ນີ້ຄືຕ່າງກັບຂໍ້ 225 ຂຶ້ນໄປເນາະ ແຕ່ວ່າ 231 ນີ້ເຮົາຈະເຂົ້າ ມັນຈະງ່າຍກວ່າຊ້ຳເນາະ ບໍ່ໄດ້ໂຫຼດຮູບເນາະ ໂຕນີ້ພຽງແຄ່ແຊລິງໄປເນາະ ຊື່ໆ 231 ໄປນີ້ຫາ 232 ອີ່ຫຍັງເນາະ ໄປເນີ້ຍ ມັນຈະຄືກັນເບິດເລີຍເນາະ. ເມື່ອກີ້ນີ້ເຂົ້າໄປເຮັດຄລິບແລ້ວບໍ່ສົມບູນ ກໍຕ້ອງມາເຮັດຕົວຂໍ້ 232 ນີ້ເນາະ ນີ້ນະ ຄືກັນເດີ 231 ກັບ 232 ນະ ຮູບຕ່າງກັນ ແຕ່ວ່າວິທີການເຂົ້າໄປເຮັດທາກນະຄືກັນເລີຍ. ຄລິກເຂົ້າລາຍລະອຽດໄປເລີຍເນາະ ເນີ້ຍ ສັງເກດເຫັນບໍ່ວ່າມີລິງຢູ່ນີ້ເນາະ ແລ້ວກົດທີ່ເຂົາໃຫ້ວ່າຈັ່ງໃດເນາະ ກົດທີ່ລິງນີ້ເນາະ ເຮົາກໍກົດທີ່ໃນລິງນີ້ ແຕ່ບໍ່ຟ້າວກົດເທື່ອຕອນນີ້ນະ ໃຫ້ອ່ານຈົບກ່ອນເດີ ຄອມເມັນໃຕ້ໂພສ ກົດໄລໂພສເນາະ ກໍເຂົ້າໄປ ຄົນແລກເຂົ້າໄປນະ ຕ້ອງໄປກົດໄລ ຫຼືວ່າກົດຫົວໃຈກ່ອນ ແລ້ວຫຼັງຈາກນັ້ນນະ ຄອມເມັນໃຕ້ໂພສ ໃຕ້ໂພສໂຕນີ້ນະ ໃຕ້ໂພສທີ່ເຮົາຄລິກລິງເຂົ້າໄປນີ້ເນາະ ເຮົາຄລິກລິງເຂົ້າໄປ ມັນຈະມີຮູບທີ່ເພິ່ນໂພສໄວ້ແລ້ວ ເຮົາພຽງແຄ່ໄປແຊລິງ ແຊອັນນ່າ ຮູບເທົ່ານັ້ນ ໂຕນີ້ນະ ມີແຕ່ໄປກົດຄອມເມັນແດ່ເນາະ ແລ້ວກໍກົດແຊ ຫຼັງຈາກນັ້ນກົດແຊເດີ ແລ້ວກໍໃສ່ແຄບຊັນເນາະ ໃສ່ແຄບຊັນອັນໃດໃຫ້ມັນແທດເໝາະນະ ເບິ່ງຢູ່ໃນຮູບຂອງເພິ່ນຫັ້ນ ແລ້ວກໍເອົາມາໃສ່ແຄບຊັນຂອງເຮົາ ແລ້ວກໍຫຼັງຈາກນັ້ນກໍເອົາແຮດແທັກນີ້ໃສ່ເນາະ ເນີ້ຍ ກ່ອນເຮົາຊິເຂົ້າໄປລິງ ເຮົາມາກົດກັອບປີ້ອັນແຮດແທັກນີ້ກ່ອນເນາະ ກົດໃຫ້ມັນເບິດເດີ ແຮດແທັກທາງໜ້າເນີ້ຍ ກົດໃຫ້ເບິດເລີຍ ກົດໃຫ້ມັນເບິດ ບໍ່ເບິດກໍເລື່ອນມາຊ້າຍອີກບາດໜຶ່ງ ເລື່ອນຈຶກມາໜ້ອຍໜຶ່ງ ເຫັນບໍ່? ໂອເຄ ໂອເຄເນາະ ແລ້ວກໍຄັດລອກລິງ ຄັດລອກແຄບຊັນ ຕັ້ງເປັນສາທາລະນະເດີ ສັງເກດເບິ່ງວ່າ ຄັນຖ້າວ່າມັນເປັນໂປຣໄຟລ໌ເຮົາ ມັນເປັນຮູບໃນໂລກນັ້ນ ນັ້ນເປັນສາທາລະນະ ຖ້າເປັນຮູບຕົວຄົນຮຽງກັນສອງຄົນ ອັນນັ້ນແມ່ນສະເພາະໝູ່ເຮົາທີ່ເຫັນເນາະ ດັ່ງນັ້ນຕ້ອງປ່ຽນເປັນສາທາລະນະ ເປັນໜ່ວຍໂລກກ່ອນ ແລ້ວຂໍ້ 7 ໃຫ້ເຮັດຫຍັງເນາະ ຂໍ້ 7 ໃຫ້ກົດແຊເນາະ ຫຼັງຈາກນັ້ນກໍກັອບປີ້ລິງນີ້ສົ່ງງານເລີຍ ຂໍ້ນີ້ຈະບໍ່ໄດ້ແຊສະຕໍຣີເດີ ຕົວນີ້ເດີ ບາດນີ້ຄັດລອກແຮດແທັກແລ້ວລະເນາະ ເຂົ້າໄປລິງເລີຍ ຄລິກເຂົ້າໄປປຸບ ມັນກໍຈະເປັນຮູບສິນຄ້າເນາະ ແລ້ວກໍເພິ່ນໃສ່ແຄບຊັນອີ່ຫຍັງຕ່າງໆແລ້ວລະ ແຕ່ວ່າເຮົາຕ້ອງເອົາແຮດແທັກມາວາງໃສ່ອີກບາດໜຶ່ງເນາະ ສຳລັບຂ້າພະເຈົ້າເອງນະ ຈະບໍ່ໃສ່ແຄບຊັນ ເພາະວ່າແຄບຊັນມັນມີຢູ່ແລ້ວ ເພາະຄອມເມັນນີ້ກໍຄືຄອມເມັນແລ້ວເດີນີ້ນະ ຂ້າພະເຈົ້າຄອມເມັນເທື່ອໜຶ່ງແລ້ວ ແລ້ວກໍກົດຫົວໃຈແລ້ວເນາະ ກໍເຂົ້າມາເຟສບຸກເນາະ ໄປຄຳວ່າຟີດຂ່າວ ແລ້ວຫຼັງຈາກນັ້ນບໍ່ເຫັນຮູບຂຶ້ນມາບໍ່ເປັນຫຍັງເດີເນາະ ມີແຕ່ວ່າເຮົາກົດຄ້າງໄວ້ ແລ້ວກໍວາງແຮດແທັກໃສ່ເນີ້ຍ ຄົບແລ້ວເນາະ ມັນຈະເປັນສີຟ້າແບບທາສີນີ້ເລີຍເນີ້ຍນະ ມັນຕ້ອງຮຸ່ງເບິດທຸກແຄບຊັນ ທຸກອັນແຮດແທັກເດີ ໃຫ້ເບິ່ງລະອຽດສຸດເນາະ ໂຕນີ້ນະ ວ່າມັນຄືກັບແຮດແທັກທີ່ເພິ່ນໃຫ້ເຮົາກັອບປີ້ແລ້ວບໍ່ເນາະ ຫຼັງຈາກນັ້ນເນາະ ກໍກົດຖັດໄປເລີຍ ກົດໂພສເລີຍເນາະ ເນີ້ຍ ຫຼັງຈາກນັ້ນກໍມາເບິ່ງໂຕໜ້າໂພສທີ່ເຮົາໂພສເມື່ອກີ້ ມາເບິ່ງໜ້າໂພສທີ່ເຮົາໂພສເມື່ອກີ້ເນາະ ກັບເຟສບຸກນັ້ນແຫຼະ ມອດແລ້ວເປີດໃໝ່ເນາະ ເດ ເຫັນບໍ່ ມັນຂຶ້ນມານີ້ແລ້ວ ຮູບເມື່ອກີ້ນີ້ນະເນາະ ໂອເຄ ບາດນີ້ເຮົາກະມາຄັດລອກລິງເລີຍ ຄັດລອກລິງສົ່ງງານເລີຍເດີ ບາງຄົນບໍ່ເຫັນກໍເຂົ້າໄປຄຳວ່າແຊນີ້ເນາະ ຄຳວ່າແຊໂຕນີ້ ຄຳວ່າແຊໂຕນີ້ ແລ້ວໄປຄັດລອກລິງຢູ່ໃນແຊຫັ້ນ ຄັນໄດ້ ຖ້າໃນເມື່ອເຫັນແລ້ວກໍກົດໃສ່ເລີຍ ງ່າຍດີ ກົດໃສ່ເລີຍເນາະ ແລ້ວກໍເລື່ອນໄປຫາໜ້າຊີເລັກຊັນຫັ້ນ ຂໍ້ນີ້ນີ້ ເລື່ອນຂຶ້ນມາໜ້ອຍໜຶ່ງ ບາດນີ້ສົ່ງທາກເນາະ ແລ້ວກໍກົດໃສ່ຫ້ອງແລກນີ້ ວາງ ແລ້ວກໍສົ່ງທາກອີກບາດໜຶ່ງ ແລ້ວກໍກັບສູ່ໄດຣີທາກ ມັນກໍຈະໄປໜ້າຂໍ້ຖັດໄປນີ້ເນາະ ອັນນີ້ກໍຄືວ່າສຳເລັດແລ້ວເນາະ ທາກຂໍ້ 232 ເນາະ ເຊິ່ງ 231 ລົງມານີ້ລະແມ່ນເຮັດຄືກັນເລີຍວິທີການເນາະ ກະຂໍຈົບຄລິບນີ້ພຽງເທົ່ານີ້ເນາະ ຂອບໃຈ.